ບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ສູ່ຜູ້ສູ່ຄົນເດີ. ສະບາຍດີຍາມແລງໆ ພີ່ນ້ອງ. ຮອດເວລາແລ້ວເນາະ ຊິໄປຢາມເບັດກົບພີ່ນ້ອງເອີຍ. ມາລຸ້ນກັນວ່າຊິໝານຫຼືບໍ່. ຄັ້ງແລກຂອງປີເດ້ນີ້ ຍັງບໍ່ທັນມີໃຜໃສ່ລົງແລ້ວ. ມື້ນີ້ທີມງານພາກັນມານອນຫຼາຍຄົນຢູ່ພີ່ນ້ອງເອີຍ. ມື້ນີ້ມີເຜິ້ງ ອາກອຍ ນ້ອງອັນ ບ່າວໜ້ອຍເນາະ ແລ້ວກໍນ້ອງລັດ. ສະບາຍດີພີ່ນ້ອງ. ສະບາຍດີ. ອາກອຍກໍອອກມາຫຼິ້ນ ວ່າຊິມາແຕ່ສາມມື້ແລ້ວ ບໍ່ໄດ້ມາຈັກເທື່ອ. ມື້ນີ້ເພິ່ນຊື້ອັນນັ້ນເດີພີ່ນ້ອງມາ ຊື້ເນື້ອ ຊີ້ນງົວມາ ຊີ້ນງົວແຕ່ວ່ານ້ອຍເພິ່ນ ແມ່ນຊີ້ນງົວ. ໄປເບິ່ງໃນຊ່ອງພວກເພິ່ນເດີພີ່ນ້ອງ ເພິ່ນພາກັນເຮັດກິນ ປີ້ງເນື້ອຊອຍຈຸເນາະ. ໄປ ດຽວເຮົາກໍຊິອອກໄປຫາຢາມ ແລ້ວກໍຈັ່ງກັບມາຫາກິນເຂົ້າເນາະພີ່ນ້ອງ. ຄັນມັນໝານກໍຊິຢາມສອງເທື່ອ ຄັນມັນບໍ່ໝານກໍຢາມເທື່ອດຽວພີ່ນ້ອງເອີຍ. ບໍ່ ບັນຍາກາດຍາມແລງນີ້ແຫຼະ ຢູ່ຊຸມແຊວແມວໂພງກັນເນາະ. ໄປລັດເຮົາ. ໂອ້ ວ່າຊິໄປຢາມເບັດພີ່ນ້ອງ ຝົນມາຕົກ ເຮັດນັ້ນເຮັດນີ້. ມັນອອກຫຍັງອະ? ໂອ້ 22 ບໍ? ຝົນຕົກຊິຖືກຢູ່ບໍ່ເດ້. ໄປພີ່ນ້ອງ ຊິລອງໄປຢາມເບິ່ງ. ເຫັນຢູ່ບໍ່? ກ້ອງເຮົາເຫັນຢູ່ບໍ່? ຍ່ຽງໃສ່ໂຕອ້າຍເວລາອັນນັ້ນ. ໄປຢາມເບັດກ່ອນ ຝົນເພິ່ນມາຕົກ. ໄປຊິໝານບໍ່ໝານພີ່ນ້ອງ ໄປລຸ້ນກັນເນາະ ວ່າຝົນຊິບໍ່ຕົກ ແດດຢູ່ປ່ຽງໆຢູ່ກໍໄດ້ ຕົກເຊີຍ. ຫຼັງແລກເປັນຍັງໄງຈ້າ? ຫຼັງແລກ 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 ຫຼັງແລກກະແຫກໝານ. ໂອ້ ຫຼຸດ ລັດເອີຍ. ເອົານຳມາ ເອົານຳມາ ເອົາຖືນີ້ ເອີ ໂຕຖືໂຕນີ້ ເຮົາຊິຖືອັນນີ້. ໂອເຄ ຫຼັງແລກແຫກໝານພີ່ນ້ອງ. ດຽວເຮົາລຸ້ນກັນໄປເນາະ ລຸ້ນກັນໄປ ຄັນມັນຖືກຈັ່ງຊິຖ່າຍໃຫ້ເບິ່ງພີ່ນ້ອງ. ນ້ອງຖືກແລ້ວພີ່ນ້ອງ ພີ່ນ້ອງ. ໂອ້ຍ ຫຼັງແລກແຫກໝານ. ມາເບິ່ງ ມັນກົບໃຫຍ່ແລ້ວບໍ່ນີ້? ໂອ້ ມາເບິ່ງ ເບິ່ງ ນີ້ພີ່ນ້ອງ ກົບໂຕໃຫຍ່ເຕີບເດີ. ໃຫຍ່ສ່ຳປີນັ້ນເລີຍເນາະ 2 ນິ້ວເລີຍພີ່ນ້ອງ. ໂອ້ຍ ສ່ວນຫຼາຍມັນມີແຕ່ຫຼຸດພີ່ນ້ອງເອີຍ. ເຮົາມາເດິກໂພດ ຄາວຽກ ເວົ້າໂທລະສັບອັນນັ້ນ ລົມເລື່ອງເພຈບ່າວນ້ອຍ. ເອົາຖົງຢາງມາ ຫາກະເຈີໂຕໜຶ່ງພີ່ນ້ອງ ມີແຕ່ຫ້ອຍມັນຫຼຸດ. ໂອ້ຍ ມາເດິກຫຼາຍ ຈົນອັນນັ້ນ 3 ທຸ່ມ 9 ໂມງ. ຄາແຕ່ຄາພີ່ນ້ອງເອີຍ. ເອົາ ມັນໝານເດີລູກເດີ ກິນເຊົ້າເດີ. ຄືບໍ່ຖືກລຽນຕິດເລີຍເນາະ. ເອີ ເບິ່ງຕິ ມີແຕ່ແບບ ບາງອັນກະຫຼຸດ. ໂອ້ ໂຕນີ້ບໍ່ຫຼອນຊ້ຳ. ບາງອັນກະຫຼຸດແບບມັນ ອັນນັ້ນ ສາຍຂາດສາຍແຂດໄປເບິດ. ໂຕນີ້ກູມາທາງນີ້ ຫຼືໄປເຂົາຫັ້ນວະ? ໂອ້ ຫຼັງນີ້ ໂອ້ ຫຼັງນີ້ກະຫຼຸດ. ເບິ່ງແດ່ຕິລັດ ເບິ່ງແດ່ ເບິ່ງແດ່ພີ່ນ້ອງ ຫ້ອຍມັນຫຼຸດ ເບິ່ງຕິພຸ້ນ. ກົບມັນຫຼຸດກ່ອນ ມັນຫຼຸດຈາກເບັດ ເຮົາມາເດິກໂພດ. ກໍຊິໄດ້ຫຼາຍໂຕເຕີບຢູ່ນະ ວ່າຊິມາຕອນ 1 ທຸ່ມຫັ້ນແຫຼະ ກໍຄຸຍໂທລະສັບຈົນເດິກ ເດ້ ບໍ່ໝານຊ້ຳ. ໄປ ດຽວລຸ້ນກັນຕໍ່ໄປພີ່ນ້ອງ ຢາມກັນໄປຍາວໆ. ອຸ້ຍ ນີ້ເດ້ ຖືກເສີຍໂຕນີ້. ໂອ້ຍ ກົບນ້ອຍ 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 ກົບຫຼືຂຽດນີ້? ຂຽດພີ່ນ້ອງ ຂຽດ. ໂອ້ຍ ຂຽດອີໂມ້ນ້ອຍ. ເອົາຖົງມາໃສ່ ໄດ້ສີ່ຫ້າໂຕກໍພໍໄດ້ປົ່ນພີ່ນ້ອງເອີຍ. ຖ່າຍເຫັນຢູ່ບໍ່ໄດ້ກ້ອງຫະ? ເຫັນຈ້າ. ມັນເຫັນແບບແຈ້ງຢູ່ບໍ່? ເຫັນເບິດໂຕຢູ່ບໍ່? ໝານຢູ່ເດ້ຈ້າ. ໃສ່ໄປທາງໃດບໍ່ບັດນີ້? ຍ່ຽງໃສ່ຕາອ້າຍຕິລະ ຍ່ຽງໃສ່ຕາໄປ ມັນອັນນ່າ ມັນເຫຼື້ອມຕາລະມັນບໍ່ເຫັນ. ກູໃສ່ໄປທາງໃດເນາະບັດນີ້ເນາະ? ຢູ່ພຸ້ນເດ້ ແຖວນີ້ມັ້ງ. ໃສ່ ເອີ ກູກາຍ ເຫັນບໍ່? ກູເຫຼື້ອມຕາກູລະ. ເອີ ອຸ້ຍ ຖືກອີກແລ້ວ ຫຼັງນີ້ເຮ ຫຼັງນີ້ຖືກອີກແລ້ວ. ໂອ້ຍ ຫຼັງນີ້ກໍ ຫຼັງນີ້ບໍ່ຫຼອນບໍ່? ບໍ່ຫຼອນ ບໍ່ຫຼອນ. ນີ້ພີ່ນ້ອງ ຫຼັງນີ້ຖືກແລ້ວ. ນີ້ ນີ້ ເຫັນບໍ່? ນີ້ ມາຖ່າຍໃກ້ໆໃຫ້ພີ່ນ້ອງເບິ່ງ. ບ້າ ພີ່ນ້ອງ ກົບໂຕບໍ່ນ້ອຍບໍ່ໃຫຍ່ເນາະ 2 ນິ້ວ ກົບຍັງນ້ອຍໆຢູ່. ບາງທີໄດ້ປົ່ນຮອບເຊົ້າພີ່ນ້ອງເນາະ ເພື່ອຍາມຮອດມື້ອື່ນເຊົ້າມັນຊິບໍ່ພໍປົ່ນບໍ່. ກົບນ້ອຍ. ກູໃສ່ບ່ອນໃດອີກວະ? ໄດ້ຍິນສາຍຕາຕິເຮີ້ຍ. ມັນເຫຼື້ອມຕາຄັກເລີຍ. ໂອ້ ຫຼັງນີ້ ເບິ່ງແດ່ລັດ ຄວາຍເຕະບໍ່? ນີ້ມັນເປັນແນວ ໂອ້ ຄວາຍເຕະ ເອີຍ ຄວາຍເຕະແລ້ວນີ້ ໂຕນີ້ ເຂົາເຈົ້າກູ້ຄວາຍແລ້ວມັນມາເຕະ ພີ່ນ້ອງເອີຍ. ກໍສະໝານບໍ່ຈັກນີ້ ຄວາຍເຕະກ່ອນ ເພາະວ່າແຖວນີ້ເຂົາເຈົ້າລ້ຽງຄວາຍລ້ຽງງົວພີ່ນ້ອງ. ໂອ້ ນີ້ໄງ ຫຼັງນີ້ ໂອ້ ຫຼັງນີ້ ຫຼັງນີ້ບໍ່ຫຼອນ. ເກັບເຫຍື່ອເພີ່ມອີກຈັກໜ່ອຍ. ເຂົາເຈົ້ານອນນາເນາະ ເດ້ພີ່ນ້ອງ ເຫັນບໍ່? ຈັກໂຊລາເຊວ ຈັກໄຟຟ້າ ບໍ່ແນ່ໃຈຄືກັນ. ອັນນີ້ເຮົາກໍມາອັນນີ້ໄປເລີຍ. ປີນີ້ເຂົາເຈົ້ານອນນາ. ຫຼັງນີ້ເປັນຈັ່ງໃດ? ຫຼັງນີ້ກໍຫຼຸດ ແຕ່ຫຼັງຫຼຸດ ຫຼຸດ. ເບັດ 40 ກວ່າຫຼັງພີ່ນ້ອງ ຊິໄດ້ຈັກໂຕເດ້ເນາະ. ໄດ້ສ່ຳ 10 ໂຕນີ້ກໍພໍປົ່ນແລ້ວເນາະ ລັດເນາະ ທັງເຊົ້າທັງແລງນີ້. ບາງທີມື້ອື່ນເຊົ້າ ໂອ້ຍ ຖືກແລ້ວນີ້ລັດ ໂອ້ຍ ຖືກແຕ່ວ່າກະປູກິນເບິດ. ກົບແຮ່ງໂຕນ້ອຍແຮ່ງກິນຂອງກູ ໂອ້ໂຫ. ໃສ່ເປະປານກິນ ກິນເລີຍຊະ. ຂ້ອຍວ່າເດືອນໜ້າພຸ້ນແຫຼະຈັ່ງຊິພໍດີເດີ ກົບນີ້ເດີ. ພໍດີເຮົາມາແຕ່ນັ້ນນະ ພໍດີເລີຍ. ກົບມັນກະໃຫຍ່ຢູ່ ມັນຫາກບໍ່ທັນໃຫຍ່ສະເໝີກັນປານໃດ. ໂອ້ ໂອ້ຍ ກະປູກິນນະ ກົບໂຕນີ້. ຖືກດົນໂພດ ສົງໄສຖືກຕາເວັນພຸ້ນ. ເອົ້າ ໂຕທີເທົ່າໃດແລ້ວນີ້? ທີສາມບໍ່? ໂຕທີສີ່ ແລ້ວໂຕທີສາມ ໂຕທີສີ່. ກົບຍັງນ້ອຍຢູ່ເດີພີ່ນ້ອງເດີ. ໂອ້ຍ ປະມານປານໃດພີ່ນ້ອງເອີຍ? ໃສ່ໃຫ້ຈັກໂຕ ໃຫ້ພີ່ນ້ອງເບິ່ງມາ. ສີ່ໂຕ. ໃສ່ກົບນ້ອຍສີ່ໂຕ. ເອົ້າ ເມືອຫານອນຫາຢູ່ ອື່ນເຊົ້າຈັ່ງມາກູ້ເບັດ. ບາງທີມື້ເຊົ້າໄດ້ໂຕໜຶ່ງສອງໂຕ ປົ່ນເສີຍລະຫັ້ນ ຕົ້ມປົ່ນເສີຍລະຫັ້ນ. ໄປ ເມືອພີ່ນ້ອງ. ມາແຕ່ຢາມເບັດເດີພີ່ນ້ອງ ມາກິນເຂົ້າແລງນຳກັນເນາະ. ມື້ນີ້ອ້າຍເຜິ້ງເພິ່ນຊື້ຊີ້ນງົວມາ ມາເຮັດອັນປີ້ງຊຳລາຊອຍຈຸ. ອະລ່ອຍບໍ່? ອະລ່ອຍ ອະລ່ອຍ thank you thank you. ອະລ່ອຍມາກ ໆ ອະລ່ອຍມາກໆ. ກິນເຂົ້າແລ້ວກໍຊິຫາອາບນ້ຳນອນດອກພີ່ນ້ອງ. ໂອ້ຍ ໃສ່ເບັດກົບກໍຈະແມ່ນບໍ່ໝານຄັກ ໄດ້ຄັ້ງແລກຂອງປີກໍໄດ້ ປະມານ. ເຈົ້າຊິນອນຢູ່ບໍ່? ນອນເດີ ໃສ່ເບັດກົບ. ຄັນເມືອບ້ານກໍ ເຈົ້າຊິມາອີກ ຊິມາອີກ. ກົບແຫ້ງກ່ອນ ຜ່ານມາອັນໃດ. ປຸງອອກເກີດມາ. Good morning ສະບາຍດີຕອນເຊົ້າເດີພີ່ນ້ອງ. ຕັດພາບມາທີ່ຕອນເຊົ້າເນາະ. ມື້ຄືນນີ້ໄປຢາມກໍບໍ່ໝານພີ່ນ້ອງ. ໄດ້ກົບນ້ອຍສີ່ໂຕ. ເມື່ອຄືນນີ້ຝົນຕົກເບິດຄືນພີ່ນ້ອງເອີຍ. ບ່າວສຸກເລີຍຕັດໃຈຖອດໃຈແລ້ວແຫຼະ ກໍເລີຍວ່າເມື່ອຍ ມາໃສ່ເບັດກົບມື້ດຽວກໍຝົນຕົກຊ້ຳພີ່ນ້ອງເອີຍ. ຝົນຕົກມັນ ເບັດກົບມັນຈະບໍ່ຖືກເນາະ. ບ່າວສຸກກໍເລີຍຖ້າກູ້ບາດດຽວຕອນເຊົ້າ. ໄປ ດຽວເຮົາຊິໄປກູ້ເບັດພີ່ນ້ອງ. ບັນຍາກາດຕອນເຊົ້າ ບັນຍາກາດດີໆ. ຂໍອະໄພເດີພີ່ນ້ອງ ຕາຕູບບໍ່ຈັກ ບໍ່ ແກະກີຕາ ຕາກ້ອງເຮົາ. ສະບາຍດີຕອນເຊົ້າ. ສະບາຍດີ. ໄປຢາມກັບລູກຊາຍສອງຄົນເນາະພີ່ນ້ອງ. ບັນຍາກາດຍາມເຊົ້າພີ່ນ້ອງ ບັນຍາກາດຫຼັງຝົນຕົກ ອາກາດດີຢູ່ຕອນເຊົ້າ. ຄືນນີ້ກໍຕົກເບິດຄືນພີ່ນ້ອງເອີຍ ຝົນກໍເລີຍ ຈັກຫຼາຍວ່າ ໃສ່ເບັດມື້ດຽວກໍຖ້ວມຊ້ຳ ເອີຍ ກໍຝົນຕົກຊ້ຳ. ໄດ້ຢູ່ບໍ່ໂຕໜຶ່ງ ໂຕໜຶ່ງກໍຍັງຊິບໍ່ເຫັນຫຼອກພີ່ນ້ອງ. ບ່າວສຸກຄິດວ່າ ໂອ້ ບັນຍາກາດດີຈັ່ງໃດພີ່ນ້ອງເອີຍ. ເບິ່ງແດ່ຕິນີ້ພີ່ນ້ອງ ບັນຍາກາດຍາມເຊົ້າ ວິວບັນຍາກາດ. ສົມມຸດວ່າມີເຮືອນບ່າວສຸກຢູ່ບ່ອນນີ້ເນາະ ໂອ້ຍ ບັນຍາກາດແນມໄປເຫັນພູ ມີເຮືອນຫຼັງໜຶ່ງຢູ່ໃນນີ້. ໂອ້ ບັນຍາກາດງາມເປັນແຮງຢູ່ແລ້ວນີ້. ວາດຝັນໄວ້ກໍຍັງມີຄວາມສຸກແຫຼະເນາະ. ເອີຍ ຈັກຍາມໃດແລ້ວພີ່ນ້ອງເອີຍ ຊິມີ ຊິແບບເຮັດໄດ້ຄືຝັນຫັ້ນນະ. ເຮືອນຫຼັງໜຶ່ງເນາະ ກວ່າຊິເຮັດໄດ້ນີ້ ລຳບາກເລີຍພີ່ນ້ອງເອີຍ ຊິຫາເງິນມາ. ຄັນເຮັດຊ່ຳນ້ອຍໆແນ່ໆ ມັນກະໄດ້ຢູ່ດອກເນາະ ກະຊິແບບບໍ່ເມື່ອຍປານໃດ. ຢ່າໄປສູ້ນະຫຼາຍ ແຕ່ວ່າເຮົາຢາກອັນນີ້ຫັ້ນນະ ຢາກເຮັດໃຫ້ມັນດີໆ ງາມໆ. ໂອ້ຍ ເບັດຫຼັງແຫຼະ. ເອົາ ເສຕາກ້ອງເຮົາ ຢ່າ ບ່າວສຸກຊິເປັນຄົນກູ້. ຢຽບເຂົ້າບ່າວດອນແລ້ວພີ່ນ້ອງເອີຍ ຢ່າມັນ ເພິ່ນເປີດໄຟ ອັນນີ້ກໍໄດ້ ບໍ່ຢາກອັນນີ້. ໂອ້ຍ ອີດອກ ໂອ້ ມັນຊອດແທ້ ອັນນີ້ມັນກໍຊອດ ມັນມີນ້ຳ ມັນປຶກໃສ່ກູ. ເປັນພີ່ນ້ອງຫາກູ້ເບັດເຮົາ ເບັດ 41 ດັງ ມາໃສ່ໄວ້ ຝົນຕົກ ບໍ່ໄດ້ຮອດພໍປົ່ນຊ້ຳ. ອັນນັ້ນ ກົບເມື່ອຄືນນີ້ເອົາໄວ້ຢູ່ໃນຖົງ ຖົງບໍ່? ຈົນແບບບໍ່ຢາກມາກູ້ຊ້ຳນະ ຄັນເບັດເກົ່າແນ່ນີ້ບໍ່ມາກູ້ຊ້ຳ ຄືຊິຖິ້ມ ຄັນເບັດບ່າວສຸກເອງ. ເອີ ລັດເອີ ຄິດວ່າຖິ້ມໄວ້ເດີຊະ ຄິດວ່າຄັນແບບເບັດໂຕເອງຫັ້ນນະ ແບບວ່າມັນເກົ່າແລ້ວ ເບັດມັນ ເບັດເດີກໍເປັນຕາຖິ້ມຢູ່. ອັນນີ້ເບັດໝາກລັດ ໃສ່ໄວ້ໃນໜ້າເຫືອກໍໜ້າຈະອັນນີ້ເລີຍພີ່ນ້ອງ ເຕັມບໍ່ ອາຍນ້ຳເຕັມ. ມາກູ້ເອົາເບັດຊື່ໆດອກພີ່ນ້ອງເອີຍ ບໍ່ຕ້ອງຄາດຫວັງກໍໄດ້ເນາະວ່າຕອນເຊົ້າມັນຊິຖືກ. ຄັນຝົນຕົກເບິດຄືນແນວນີ້ ເບິ່ງຕິ ນ້ຳຈົນເຕັມ. ເຮົາມາໃສ່ເມື່ອຄືນນີ້ນ້ຳບໍ່ມີພໍດີ. ເອີ ເຮົາໃສ່ວານນີ້ນ້ຳບໍ່ເຈາະຢູ່ເນາະ ລັດເນາະ. ຕື່ນເຊົ້າມານ້ຳເຕັມໄຮ່ນາເລີຍ. ເອີ ເອີ ໂອ້ຍ ຮອດບໍ່ຫຼອນຫຼັງນີ້. ເຊີ ເອີ ຖອດມັນນະ. ຈື່ແດ່ບໍ່ຈື່ແດ່ ເບັດກະໄດ້ພີ່ນ້ອງເອີຍ. ຫຼັງນີ້ເຮົາບໍ່ຫຼອນ ມີຮອດຂຽດນ້ອຍມາກິນ. ຈັກກໍໜຶ່ງ. ໂອ້ ວ້າວ ໝານຢູ່ໂຕໜຶ່ງພີ່ນ້ອງ ກົບນ້ອຍໆ. ອຸ້ຍ ເອົາໄປປົ່ນດີກວ່າເນາະ ປົ່ນກັບໂຕນັ້ນພີ່ນ້ອງເອີຍ. ບໍ່ຖິ້ມມັນເດ້ ໂຕນັ້ນກໍສີ່ໂຕ ເອົາໄວ້ຢູ່ແຕ່ວ່າບໍ່ໄດ້ຖິ້ມແຕ່ວ່າ ຢ້ານມາວາງໄວ້ທົ່ວທີບທົ່ວແດນ. ອັນນີ້ເຫັນຜັກກະແຍງ ຈັບເອົາແດ່ເດີ. ເນີ້ຍ ບໍ່ຈື່ເລີຍ ເບັດໄປນີ້ ເຊີ ໂອ້ ຕາຍແລ້ວ ເບັດຕະໜ້າກໍບໍ່ເຫັນ. ກົບຍັງນ້ອຍຢູ່ພີ່ນ້ອງ ພຸ້ນແຫຼະ ເດືອນໜ້າພຸ້ນແຫຼະ ພໍດີຫໍ່ເຂົ້າເດືອນ 10 ພຸ້ນແຫຼະ. ບ່າວສຸກຄິດວ່າກົບໜ້າຈະໂຕໃຫຍ່ ແລ້ວກໍໃສ່ມັນ ຍັງຫົວປີຢູ່. ວ່າຊິໄມ່ມີຄວາມຫວັງພີ່ນ້ອງ. ນີ້ ຂຽດຕາແອກນ້ອຍ ຂຽດຕາແອກນ້ອຍ ເອົາໄປປົ່ນ ປົ່ນນ້ຳຫຼາຍໆ. ໂອ້ຍ ອ້າວ ໄປຊ້ຳບາດນີ້ແລ້ວຫຼາຍ. ເຮີ້ຍ ຢ່າໃຫ້ມັນໄປເດີເຮີ້ຍ. ໂອ້ຍ ກົບມັນກໍ ໃສ ເຫັນແລ້ວ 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 ເອງໄມ່ລອດແນ່. ອຸ້ຍ ໂອ້ຍ ຢ່າໄປເຖາະ ໃຫ້ຂ້ອຍປົ່ນເຈົ້າເຖາະ. ໂອ້ຍ ຂຽດຕາແອກນ້ອຍ ຂຽດຕາແອກນ້ອຍ ປົ່ນ. ກູເອົາເບັດເຮົາໃຫ້ມັນເບິດແລ້ວກະເມືອພີ່ນ້ອງ. ຫຼັງສຸດນະ ເຮົາບໍ່ໄດ້ໃສ່ນຳແບບນັ້ນນະ. ເຫັນແລ້ວ ກູເອົາກ່ອນ. ກົບໂຕເທາະຂີ້ດັງ. ມັນບໍ່ແມ່ນກົບ ຂຽດນ້ອຍ. ຄັນຝົນບໍ່ຕົກນີ້ມີສິດລຸ້ນຢູ່ ຕອນເຊົ້າກໍໄດ້. ຄັບພີ່ນ້ອງ ໄດ້ຂຽດນ້ອຍສອງໂຕຕອນເຊົ້າ ລວມໆທັງໝົດທີ່ເຮົາໃສ່ເບັດກໍໄດ້ຫົກໂຕເນາະພີ່ນ້ອງ ກໍໄດ້ແຕ່ກາງຄືນນີ້ພຸ້ນແຫຼະ ສີ່ໂຕ. ຕອນເຊົ້າບໍ່ຄາດຫວັງຊ້ຳ ມັນຝົນຕົກເດ້ ແລ້ວກໍກົບກໍຍັງນ້ອຍຢູ່ເນາະ. ດຽວພຸ້ນແຫຼະ ເດືອນໜ້າຈັ່ງມາໃສ່ໃໝ່ ຈະມາໃສ່ລອງເບິ່ງ. ເດືອນໜ້າຊິລົງໄປໃສ່ຢູ່ພຸ້ນ ຢູ່ປາຍນາພຸ້ນເນາະພີ່ນ້ອງ ຢູ່ດອນພຸ້ນ. ອັນນີ້ລອງມາໃສ່ເບິ່ງ ບໍ່ມີວຽກບໍ່ມີງານເນາະ ກໍເລີຍຄິດເຫັນໃສ່ເບັດກົບ. ໄປ ຄລິບບ່າວສຸກກໍຊິປະມານນີ້ແຫຼະເດີ. ດຽວພາຍ່າງເລາະຊົມບັນຍາກາດກ່ອນປິດຄລິບພີ່ນ້ອງ ລະຫວ່າງທາງເມືອເຮົາ. ອັນນີ້ເປັນແຖວຂ້າງໆນາບ່າວສຸກເນາະ. ເຫັນເດ້ ນາບ່າວສຸກຢູ່ຫັ້ນ ນາເພິ່ນຢູ່ນີ້ເນາະ ແລ້ວກໍຫຼາຍໆຫຼັງເຕັມຢູ່ພີ່ນ້ອງ ແຖວເຂດນີ້. ອັນນັ້ນ ບ່ອນນີ້ເຂົາເຈົ້າກໍເອົາໄຟມາ ບ່ອນທາງເມືອງນະ ເຂົາເຈົ້າກໍເອົາໄຟມາ. FC ເພິ່ນຖາມບ່າວສຸກວ່າ ບ່ອນບ່າວສຸກເຮັດເຮືອນໄຟຟ້າຊິເຂົ້າເຖິງຢູ່ບໍ່ ເພິ່ນວ່າ. ບ່າວສຸກລົງຄລິບນັ້ນ ບ່າວສຸກກໍຍັງງົງເນາະວ່າ ເອົ້າ ເພິ່ນຄືວ່າໄຟຟ້າເຂົ້າບໍ່ເຖິງ ທັງໆທີ່ເຮືອນຫຼັງນັ້ນກໍຕິດແອຫັ້ນນະພີ່ນ້ອງ. ມັນກໍຫ່າງກັນບໍ່ຮອດ 200 ແມັດຊ້ຳ. ບ່າວສຸກກໍວ່າ ໂອ້ ເຖິງຢູ່ ບໍ່ເຫັນບໍ່ຕິດແອຢູ່ ບ່າວສຸກກໍວ່າ. ເພິ່ນກໍວ່າ ເອົ້າ ບ່ອນທີ່ບ່າວສຸກເຮັດເຮືອນຫັ້ນໃດ ເພິ່ນວ່າ. ຍັງງົງຢູ່ ເປັນງົງໆ. ເຂົາອ້ອມຮົ້ວເບິດຈ້ານີ້. ຄັນເຂົາເຈົ້າມາຢູ່ຕໍ່ໄປນີ້ກໍໜ້າຈະແບບບໍ່ງຽບແລ້ວພີ່ນ້ອງ. ຮູ້ສຶກຄິດວ່າຄັນເລີ່ມມີຄົນມາຢູ່ຄົນໜຶ່ງສອງຄົນ ມັນກະເລີ່ມມີມາເລື້ອຍໆ ຈັ່ງຊີ້ນະ. ເພາະວ່າບາງຄົນເຂົາເຈົ້າກໍບໍ່ກ້າມາຢູ່ຜູ້ດຽວຈັ່ງຊີ້ ແບບວ່າມັນປ່ຽວຫຼາຍ ມັນໂດດດ່ຽວຫຼາຍ ມັນກໍເຫງົາ ເປັນຕາຢ້ານ. ກໍເຫັນຄົນມາຢູ່ ເຂົາເຈົ້າກໍມາບາດນີ້. ນີ້ ທາງລົງນາເຂົາຮອດນີ້ ເຮັດເຮືອນເຮັດຫຍັງຢູ່ນີ້ກໍເໝາະສົມຄືກັນນາເຂົາ. ມາ ອັນນີ້ເປັນດິນເຂົາເຈົ້າເບິດ ເຂົາເຈົ້າອ້ອມໄວ້ ເປັນເດີ່ນຢູ່. ມີ FC ເພິ່ນຖາມມາວ່າເນາະ ຄືຊື້ຖືກແທ້ທີ່ດິນບ່າວສຸກ ບ່າວສຸກລົງໄປວ່າຊື້ໃນລາຄາ 200,000 ບາດ ໄດ້ 7-8 ໄຮ່ 8-9 ໄຮ່ພຸ້ນແຫຼະເນາະ ເນື້ອທີ່ 1 ເຮັກຕາປາຍ. ເພິ່ນວ່າຢູ່ຝັ່ງໄທນີ້ 1 ໄຮ່ກໍ 1 ລ້ານບາດແລ້ວເດ້ ເພິ່ນວ່າຄວາມແພງ. ກໍຄືທີ່ດິນຕົງນີ້ມັນເປັນທີ່ດິນຢູ່ນອກພີ່ນ້ອງ ມັນຢູ່ບ້ານນອກວ່າຊັ້ນຊະ ມັນຕິດຖະໜົນອັນດຳຊື່ໆ ແຕ່ວ່າມັນຢູ່ບ້ານນອກ ແລ້ວກະມັນເປັນດິນແບບຢູ່ປ່າຢູ່ດົງຈັ່ງຊີ້ນະ ເປັນດິນໄຮ່ດິນນາ ອັນບໍ່ຄ່ອຍມີປະໂຫຍດຫຍັງຫຼາຍ. ແລ້ວກະຢູ່ປະເທດລາວຫັ້ນ ມັນຄົນກະຍັງບໍ່ຫຼາຍ ປະຊາກອນມັນຍັງບໍ່ຫຼາຍ ແບບວ່າຄົນຈັ່ງຊິມາຍາດກັນຢູ່ແຖວເຂດນອກໆ ຈັ່ງຊີ້ນະ. ສ່ວນຫຼາຍເຂົາເຈົ້າແບບ ບາງຄົນເຂົາເຈົ້າແບບຍ້າຍໄປຢູ່ໃນເມືອງຫຼາຍກວ່າເນາະ ເພື່ອຄວາມສະດວກສະບາຍ. ແຕ່ວ່າຄັນເປັນດິນໃນເມືອງບັດນີ້ ມັນຊິແພງ ເປັນແພງເດ້ພີ່ນ້ອງ ແພງແບບແພງແຮງ ລາຄາໜ້າຈະສະເລ່ຍແບບພໍໆກັບໄທເລີຍແຫຼະເນາະ. ຢ່າງເຊັ່ນເນື້ອທີ່ 1 ໄຮ່ ຢູ່ໃນເມືອງນີ້ໜ້າຈະຫຼັກແສນໂດລາພຸ້ນບໍ່ຈັກເນາະພີ່ນ້ອງ ແພງແຮງ. ບ່າວສຸກກໍບໍ່ເຄີຍຖາມຈັກເທື່ອເນາະ ທີ່ດິນໃນເມືອງວ່າລາຄາຈັ່ງໃດຈັ່ງໃດ. ແລ້ວພີ່ນ້ອງ ບ່າວສຸກກໍຊິໄດ້ຂໍອຳລາພາຈາກກັນເນາະ. ບັນຍາກາດການມາຫາກິນມື້ນີ້ກໍບໍ່ໝານ ມື້ນີ້ບໍ່ຄ່ອຍໝານປານໃດ ໄດ້ກົບຫົກໂຕກັບປູນ້ອຍໂຕໜຶ່ງ ດຽວໄປກິນຕອນສວຍໆ ພີ່ນ້ອງ. ຝາກກົດໄລ ກົດຕິດຕາມເປັນກຳລັງໃຈໃຫ້ຊ່ອງບ່າວສຸກແດ່ເດີພີ່ນ້ອງ. ເຈີກັນໃໝ່ຄລິບໜ້າ ບາຍບາຍ. ພວກນີ້ມ້ຽນຊີ້ນຈັ່ງໃດເດ້ພີ່ນ້ອງ. ກ້ອຍຊື້ເນື້ອມາ ເຮັດຈັ່ງໃດໃຫ້ໝາມັນຂົບມານີ້ ໂອ້ຍ ຊີ້ນຕອນບັກໃຫຍ່ມັນມາຂົບມາ ໂອ້ ພີ່ ຕອນນີ້ ພີ່ນ້ອງເອີຍ ໂອ້ໂກ ຈັກຕອນເດ້ບັດນີ້ ຊີ້ນມັນເຫຼືອນີ້ ນຳຫາເບິ່ງລັດ ເມໂລ ມຶງຄາບໄປໃສແດ່ຊີ້ນຫັ້ນຫາ? ໝາໂຕນີ້ມັນຄາບເອົາຊີ້ນໃນອັນນັ້ນອອກມາ. ໂອ້ຍ ເນື້ອງົວ ຍັງຢູ່ບໍ່ຊີ້ນນະຫະ ລັດ? ເບິ່ງເບິ່ງຫັ້ນ ຊີ້ນໃນກ່ອງໂຟມຫັ້ນ ປະໄວ້ໃນກ່ອງໂຟມ ແລ້ວສົງໄສລືມອັດບາງຄືນນີ້. ໂອ້ ພວກນີ້ເກືອບບໍ່ໄດ້ກິນເລີຍນີ້ ຊີ້ນເນື້ອມາບັກຫຼາຍໆມັນ. ອັນນີ້ນ້ຳບາດານພີ່ນ້ອງ ນ້ຳບາດານບໍ່ໄດ້ປ້ຳ ນ້ຳອອກ 24 ຊົ່ວໂມງເລີຍ ໜ້າຝົນ. ໂອ້ຍ ຊອກຫາຕອນຊີ້ນເບິ່ງ ຍ່າງໄປເບິ່ງແຖວເບື້ອງນັ້ນນຳ ເບິ່ງດີໆ. ໂອ້ ເປັນປາຊີ້ນແບບນີ້ ນີ້ ໃສ່ກ່ອງໂຟມເລີຍ ລືມອັດຝາບໍ? ໜ້າຈະຍັງສອງຕອນແລ້ວມັ້ງ. ອັນນັ້ນມາເກັບໄວ້ກ່ອນ ຊອຍຈຸມັນຂຶ້ນນະ.